ສູ້ໆ ໂຄມເດີ ໂຄມເດີ ຕຽມໂຄມເດີ ໂຄມມັນຫຼາຍໜ່ວຍແລ້ວບໍ່? ແລ້ວ ພີ່ນ້ອງເນາະ ຕອນນີ້ກະເປັນຂ່າວສະຫຼົດໃຈນະພີ່ນ້ອງເນາະ ຂອງ ອັນ ຈັ່ງໃດພີ່ນ້ອງເນາະ ເປັນລູກຂອງພໍ່ເຖົ້າພີ່ນ້ອງ ພໍ່ເຖົ້າສິນເນາະ ຫຼືວ່າລູກຂອງພໍ່ເຖົ້າແມ່ເຖົ້ານັ້ນແຫຼະພີ່ນ້ອງ ພໍ່ເຖົ້າແມ່ເຖົ້ານ້ອງຫຼ້າເນາະ ເລີຍເພິ່ນເອີ້ນນ້ອງຫຼ້າກະຫຼານເນາະ ເປັນຂ່າວສະຫຼົດໃຈເດີພີ່ນ້ອງເດີເນາະ ຂ່າວຮ້າຍມື້ນີ້ ມາຢູ່ທີ່ບ້ານນ້ອງຫຼ້າເອງເນາະ ມາແຕ່ບ້ານນາເກັງພີ່ນ້ອງເອີຍ ພຸ້ນແຫຼະທາງພໍ່ ເອົາ ສະບາຍດີທາງພໍ່ ໂດຍ ສະບາຍດີ ເປັນຈັ່ງໃດພໍ່ ເສຍຊີວິດຮຽບຮ້ອຍ ຮະ ເສຍຊີວິດຮຽບຮ້ອຍ ຮຽບຮ້ອຍ ດຽວລໍຖ້າແຕ່ການຈັດຕັ້ງມາ ຍັງຖ້າການຈັດຕັ້ງບໍ່? ແມ່ນ ບໍ່ໄດ້ທັນມາ ແຕ່ໄຮ່ແຕ່ນາພຸ້ນແຫຼະເນາະ ຍັງໄປນຳກັນຢູ່ ໄປນຳກັນຢູ່ ໂດຍ ແລ້ວຈຸອ້າຍເພິ່ນບໍ່ໄດ້ມານຳບໍ່? ຈັ່ງວ່າເຫັນມານຳຫຼັງຢູ່ໃດ໋ ມາກ່ອນ ມາຄືກັນ ໃສຢູ່ໃນນີ້ບໍ່? ຢູ່ນີ້ ເອີ ເຮົາຄິດວ່າທາງທາງພຸ້ນໃດ໋ ທາງຕົວນີ້ມັນລົ້ມຢູ່ບົນປາກທາງເລີຍ ຕົກນ້ຳ ຕົກນ້ຳບໍ່? ຕົກນ້ຳ ເປັນນ້ຳບໍ່ໄດ້ເລິກ ຄົນລັກສະນະມີໂລກປະຈຳຕົວນະ ເປັນຄືໂລກເພິ່ນເຄີຍເປັນຫັ້ນແຫຼະ ບ້າໝູບໍ່? ແມ່ນ ເພິ່ນເວົ້າ ເພິ່ນບ້າໝູເນາະ ບ້ານເຮົາບ້ານໝູ ບ້ານເວົ້າເລື່ອງອັນນັ້ນກໍແມ່ນ ເປັນ ເປັນຊັກບໍ່? ເປັນຊັກ ເປັນຫຍັງ ເປັນຫຍັງເນາະ? ເປັນຊັກເປັນຈັງນີ້ແຫຼະ ເປັນຈັງ ເປັນເນາະ ຄ້າຍຄືບ້າໝູ ນ້ອງຫຼ້າກໍໃຊ້ມືຈັບແລ້ວບາດ ຂາກ້ອງຫັກ ຕົກລົດມື້ກີ້ນີ້ ຫຼຸດມື ພີ່ນ້ອງເອີຍ ຫັກ ແມ່ ມື້ອື່ນຊື້ໃໝ່ ເອີ ໄປ ໃຜແດ່ຢູ່ພຸ້ນ? ມີແຕ່ອ້າຍນ້ອງ ອ້າຍນ້ອງ ອ້າຍນ້ອງບໍ່? ໄປ ຊິບອກມັນເປັນຊຸດຂາວ ເປັນໝູ່ກັນ ແນ່ ບໍ່ມີເດ້ພໍ່ ບໍ່ປ່ຽນ ບໍ່ປ່ຽນ ຈະມີບໍ່? ບໍ່ມີກັນນະ ບໍ່ໄດ້ປ່ຽນເງິນເດ້ ເອົາ ພີ່ນ້ອງເອີຍ ດຽວລາເອົາໄປຮ້ານກ່ອນ ຈະໄດ້ແມ່ ຫິ້ວຫຍັງມານະ? ນັບແມ່ເຫັນ ຍັງບໍ່ທັນເຂົ້າໄປຫາເພິ່ນເດ້ ເອົາໄປອັນນີ້ກ່ອນ ອີ່ພໍ່ບອກໃຫ້ໄປຊື້ ອີ່ບອກເອັມຮ້ອຍກ່ອນ ກັບຢາສູບເພິ່ນວ່າ ນີ້ເຮົາໄປປ່ຽນເປັນເງິນເລີຍ ນັ້ນ ເອົາເງິນໃສ່ມືເພິ່ນ ເອົາເງິນໃຫ້ເພິ່ນເລັກນ້ອຍ 10,000 20,000 ກໍໄດ້ ໄປຊະ ເຂົາອ້າຍເຂົາມາແຫຼະ ມາແລ້ວຫັ້ນນະ ເຂົາອ້າຍເຂົາມາບໍ່? ເຂົາບ່າວຈິດ ເຂົາບ່າວແສນ ອັນນີ້ ອ່ະ ພີ່ນ້ອງ ເອົານ້ຳຂະມິ້ນບໍ່ແມ່? ແມ່ນ ຕິບເຂົ້າ ຖື ຕິບເຂົ້າກັບນ້ຳຂະມິ້ນ ເອີຍ ຈັ່ງໃດເດ້ບາດ ກໍບໍ່ຫຼາຍດອກ ອັນນີ້ ນີ້ ເອົານີ້ຊ່ອຍເຮົານີ້ ອັນຕິບເຂົ້າ ຕິບເຂົ້າ ຖືໄປພຸ້ນບໍ່ນີ້? ເອີ ຊິເອົາໄປພຸ້ນແຫຼະ ເອີ ເຈົ້າ ນີ້ເດ້ ເອົາ ເຈົ້າ ໄປຊິຫິ້ວ ຈະຫິ້ວກໍໄດ້ ໄປ ໄປ ໄປນຳກັນ ຊວນເຮົາໄປເບິ່ງແດ່ ເດ້ ບ່ອນຫ້ວຍນີ້ ຍ່າງໄປຖ່າຍ ຖ່າຍຈັກເຖິງ ຮະ ບໍ່ມີໄຟນະ ຕອນກາງເວັນນະ ບ່າຍໂມງນີ້ແຫຼະ ເອີ ເພິ່ນຍ່າງມາຖ່າຍບໍ່? ເອີ ຍ່າງລົງໄປຖ່າຍໃນຫ້ວຍນີ້ ເອີ ຍ່າງກັບມາ ຍ່າງກັບມາ ນອນໃນນ້ຳບາດ ນອນເລີຍມັນ ໃຜເຫັນ? ເດັກນ້ອຍ ເດັກນ້ອຍ ເອີ ເດັກນ້ອຍເຂົາບອກ ຢູ່ໃນນ້ຳເດີ ອ້າວ ຮຽບຮ້ອຍເດ້ຊະ ມາແຕ່ດອຍ ແຕ່ດອຍເບິ່ງເຈີ ເອີ ເອັດອັນນັ້ນເປີ ເດີນໄປຕິດຕາມເດີ ເດີນຕາໄປເຕະມາໃຫ້ອະໄລ ຄືຕະດັງນະ ໃຜແດ່ເອື້ອຍຢູ່ພຸ້ນ ຫຼາຍຄົນຢູ່ດອກ ຫຼາຍບໍ່? ເຈົ້າເດ້ ກໍຫ້ວຍລະ ບໍ່ກໍ ເອີ ຫ້ວຍເປັນນ້ຳຫຼາຍເດ້ ຄືເພິ່ນມີໂລກປະຈຳໂຕຢູ່ແລ້ວລະເນາະ ເລືອດມັນເປັນນ້ຳຢູ່ ນ້ຳເຂົ້າດາກແລ້ວ ໄປນີ້ບໍ່? ຮະ? ຈັ່ງວ່າເຮົາກໍໄດ້ ບໍ່ຮູ້ຄືກັນ. ເຂົາໃຫ້ເອົາມາເດ້ ນ້ຳຂະມິ້ນ. ນ້ຳຂະມິ້ນ. ແຊບບໍ່ສູ ເດີຫົວເດີ ບໍ່ກ້າເຂົ້າໃກ້ເດ້ພີ່ນ້ອງ. ເພິ່ນຊິມານີ້ບໍ່? ປະມານ ທາງພໍ່ ຊື້ນ້ຳຫວານ ເອັມຮ້ອຍ. ເດັກນ້ອຍມາເຫັນເດ້. ເດັກນ້ອຍເຫັນ. ເດັກນ້ອຍມາເຫັນແລ້ວເຂົາເຂົ້າໄປນຳ ຜູ້ໃຫຍ່ອອກມາເບິ່ງ. ເດັກນ້ອຍບອກວ່າ ເຈົ້າຜູ້ໃດ? ເຂົາວ່ານອນນ້ຳ ວ່ານອນນ້ຳໃນຫັ້ນ ຄ້າຍໆຄືອ້າຍບຸນມາ ເຂົາວ່າ. ຈັກຄົນໃດກໍເລີຍມາເບິ່ງ ລາວຊົມ ຂຶ້ນໄປບໍ່ທັນ. ຄືວ່າຈັ່ງໃດ ຈັ່ງໃດກໍໄດ້ ໄດ້ແຕ່ເບິ່ງນັ້ນແຫຼະ ມາເບິ່ງພີ່ນ້ອງເອີຍ. ດຽວກໍຊິອອກໄປນາຕໍ່ລະນີ້ກະ. ຢ້ານບໍ່ໄດ້ໃສ່ດອກ ເພາະວ່າອັນນີ້ເດ້ ແມ່ນ ແບບດຽວກັບອັນນັ້ນນະ. ແມ່ນ ແບບດຽວກັບພໍ່ນ້ອງຈ້ອຍເດ້. ເພິ່ນພັງແລ້ວເນາະ. ເພິ່ນຊິແບບນັ້ນແຫຼະ. ນ້ຳນ້ອຍໆໜຶ່ງ. ໂອ້ ນັ້ນແຫຼະ ບໍ່ມີໄຟສູດອກ ຄົນແບບນີ້ມັນເປັນ ມັນໄປນັ້ນແຫຼະນະ. ເລື່ອງວຽກນີ້ດຸໄດ້ພີ່ນ້ອງເອີຍ ດຸອີ່ຫຼີໄດ໋. ໂອ້ຍ ດຳໄຮ່ດຳນານະ ແຕ່ລາວມີໂລກປະຈຳໂຕພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ມັນກໍວ່າດຳນາແລ້ວ ສອງມື້ ດຳນາຫາກໍແລ້ວສອງມື້. ລາວນີ້ກໍຫຼຸດລົງ ຫຼຸດລົງ ລາຄາເພີ່ມ ແຕ່ປະລິມານຫຼຸດລົງ. ຫອຍໄຂ່ໄປໃສຊະ? ຕະກີ້ນີ້ມີໄດ້ 5,000 ດຽວວ່າຂ້ອຍໄປຫາ ນີ້ໄດ້ 10,000 ນີ້ລົງແຄ່ນີ້ລະ. ໃນບ້ານຍັງຄົນໄປໝົດແລ້ວ 15,000 ຊິເຫຼືອແຄ່ນີ້. ສິລິວັດຍັງຄົນໄປນຳໝົດແລ້ວ. ຕອກໄປຖ້າເພິ່ນ ຈະເນາະ ແຕ່ນີ້ ເຫາະໃຕ້ເຫາະເໜືອ ຮອບ ເທົ່າຢູ່ລອດເອົາເນາະ ກໍປານນັ້ນ ເຮົາຈູເລີຍມີກັນນະ ເພິ່ນເປັນອັນນັ້ນເດ້ ເພິ່ນເປັນຫຍັງເກາະ ໂລກລົມຊັກ ບ້າຊັກ ເປັນບ້າຊັກ ປະມານນີ້ແຫຼະ ໂລກປະຈຳໂຕ. ໄປໃສໄປ ໄປເບິ່ງໄປ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະ. ທາງພີ້ກຳລັງຕັດໄມ້ ພີ່ນ້ອງ. ລຳລະຢາເນາະ. ນີ້ອາດຈະເປັນທາງເຂີຍເພິ່ນ. ຮະ ເອົາມາ ໂອ້ຍເນາະ ເອົາເວີຍ ເອົາ ເອົາ. ພໍບັດ ຄືແດ່ ບໍ່ໄດ້ຊ່ອຍເພິ່ນແດ່ເນາະ. ໂດຍ. ໂອເຄ ໂອເຄ ຂອບໃຈເນາະ. ບໍ່ ຮະ ບໍ່ວ່າ ຢ້ານໝາ ໂດດໃສ່ເດ້ນີ້ ຊິໂດດໜີ. ນ້ຳຫ້ວຍນ້ອຍໆໜຶ່ງເນາະ. ໂດຍ ມັນເປັນຫ້ວຍນ້ອຍ. ນ້ຳຫ້ວຍນ້ອຍໆເນາະ. ພຽງບໍ່ ພຽງບໍ່ອັນນ່າ ພຽງຫົວເຂົ່າ ຫົວເຂົ່າເນາະ. ນ້ຳໄດ້ ພໍແຕ່ພຽງຫຼັງຕີນ. ມັນຊິເຫຼືອມລົງຢູ່ໄດ໋. ໂອ້ຍ ທຸບຫຼັງຕີນຍັງຕາຍ. ແລ້ວຄົນເປັນບ້າໝູ່ ເຂົ້າຫູດັງເນາະ ຊັກເລີຍ. ມັນບໍ່ໄດ້ກັ້ນເດ້ເນາະ. ຕືດ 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 ແລ້ວແຫຼະ. ນ້ຳເຂົ້າແລ້ວ ຂຶ້ນຢ່າງດຽວເດ້. ແນວບໍ່ມີຄົນເອົາເດ້ ແຕ່ເກົ່າກໍເປັນຢູ່ເດ້ ລາວດຳນາໃກ້ໆກໍເປັນຢູ່ ໄຄແມ່ວ່າເປັນຢູ່. ນ້ຳໃດກໍມີ ລາວຈະມານ້ຳຫ້ວຍມື້ນີ້ ມື້ລາວເນາະ ມື້ລາວ ມື້ລາວ. ມັນຫຼາຍເທື່ອ. ຢາກອາບນ້ຳຫ້ວຍມື້ນີ້ຕິ. ເພິ່ນມາຖ່າຍເດ້. ມາຖ່າຍບໍ່? ແມ່ນ ທາງບ້ານທາງເຮືອນບໍ່ມີຫ້ອງນ້ຳ ຫຼືວ່າໃດໆ ບໍ່ມີຫ້ອງນ້ຳ. ເຮີ້ຍ ມີໃຜໄດ້ຊ່ວຍລາວນະ ຈັກຄົນນຳຫະ? ສອງຄົນບໍ່? ສອງຄົນສາມຄົນຢູ່. ເພິ່ນເຂົາເອົາບໍ່? ເພິ່ນເຂົາເອົາ ບໍ່ມີບໍ່ຫ້ອງນ້ຳ? ບໍ່ມີ ມີປ້າ. ແລ້ວ ໄດ້ກໍໄດ້ເນາະ ຢາກມາ ເພາະວ່າຍາວບໍ່ມີ. ພີ່ນ້ອງເອີຍ ທາງເພິ່ນແບກໄມ້ສະພາບເນາະ ແບກຕຽງຊິຫາມຜູ້ເສຍຊີວິດ ພີ່ນ້ອງເອີຍ. ຕຽມໄມ້ຕຽມຕອກແລ້ວ ຕອນນີ້ທາງເຂີຍເພິ່ນກໍໄດ້ 5 ໂມງແລງ 2 ແມັດ 5 ແລ້ວໄດ໋. ຄຶ້ມ ງ່າຍແລ້ວ ດຽວນີ້ແມ່ນແລ້ວ ດຽວນີ້ຕອນເຂົານີ້ນະ ມາຕອນມັນລົງນ້ຳນີ້ນະ. ກຳລັງຕັດກະບັງເຮັດຫຍັງໂຕນີ້? ຊິໃສ່ຫຍັງ? ເຮັດ ນ້ຳຂະໝິນ ເຮັດນ້ຳຂະໝິນບໍ່? ພໍແລ້ວ 2 ແມັດກໍພໍແລ້ວ. ໄປ ສາມກ່ອນ. ຄືຊິຄ່ຳມື້ນີ້ເນາະ ຄືຊິເອົາໄປພີ່ນ້ອງ ຄ່ຳ ໄປຕອນແລງ. ນ້ອງຫຼ້າກໍຊິບໍ່ໄດ້ຢູ່ຕອນທ້າຍແຫຼະພີ່ນ້ອງເອີຍ ຢ້ານຄ່ຳ ຊິຟ້າວເມືອນີ້ກໍໄດ້. ນີ້ຈະບໍ່ຍາວ ຍາວໄດ້ຜູ້ຕາ. ຕິດໄດ້ ແຕ່ຈຸດດຶງຂຶ້ນຊຸດປາຍມື. ຊິຫຼຸດບໍ່ເຮີ້ຍ? ບໍ່ຫຼຸດດອກ. ສາວນາງຂະໝິນ ຂະໝິນຢູ່ໄປພາສາພີ່ນ້ອງ. ນີ້ແຫຼະ ພາຍມັດຊິຫຼຸດມາຊັ້ນ. ຕັດ ຕັດ ຕັດນັ້ນນະ ຕັດຈາກເຮັດອັນນັ້ນນະ. ນີ້ໄມ້ໂຕນີ້ ໂຕອ່ອນນີ້ ໂຕນັ້ນເຂົາສັບພະນະ ສັບພະສອງອັນ. ເອົາສອງອັນໜຶ່ງນະ 2 ແມັດຮະ. ນີ້ແຫຼະພີ່ນ້ອງເອີຍ ຝົນຕົກ ຄົນທີ່ເພິ່ນເສຍ ພີ່ນ້ອງ. ຈົມໄປໃສ່ໂລດແລ້ວ. ສະພາບແຊ່ໄວ້ຍັງ ມາແລ້ວກໍ ນີ້ກໍໄດ້ຢູ່ນີ້ ເລ່ນກໍໄດ້ຢູ່. ໄປທາງໃດ ຫານ້ຳກິນ ໄດ້ບໍ່? ເບິ່ງທາງເຂົາດູ. ຍັງບໍ່? ວ່າເອົາລົດໄຖລົງມາ. ເພິ່ນຈະເອົາລົດໄຖລົງມາບໍ່? ແມ່ນ. ເພິ່ນຊິແກ່ໄປທາງໃດຊັ້ນ? ພຸ້ນແຫຼະ ເມືອໃສ່ບ້ານພຸ້ນແຫຼະ. ພາບ້ານເລີຍ ບໍ່ກໍໄດ້ນະ. ທາງແລ້ວບໍ່ໄດ້ ບໍ່ໄດ້ພານຳທາງເນາະ. ນຳທາງ ໄປນຳທາງຫຼວງໄປເລີຍ ພໍ 13 ແລ້ວ. ໂອເຄ ໂອເຄ. ເກີບກູນີ້ແຫຼະ ເກີບຍ້ອນ ຢ່າບໍ່ຮອບນີ້ໄດ້. ໃຫ້ ໃຫ້ໄດ້ນີ້ ຈະໃກ້ ມີແຕ່ຕົວນັ້ນ. ເອົາຈອກມາດູ ຈອກໃຫ້ ຈອກນີ້ ເອົາໄປເລີຍ ຕັ້ງໂຕເລີຍລະ. ໄປລ້າງ ເອົານ້ຳເຄມີໃສ່ກະບັງເນາະ ເອົາໄປ. ໂລບ້ານເຮົາ. ຄັນໃສ່ຄຸໃສ່ຫຍັງນີ້ບໍ່ໄດ້. ຄຸເຮົາໄວ້ສະຫົວນີ້ຫັ້ນ ໄວ້ຫົດນ້ຳ ເອົາໄວ້ລ້າງໜ້າສົບ. ເອົາໄປຫົດໜ້າສົບຕົວນີ້ເນາະ. ບັງໜຶ່ງນ້ຳ ບັງແນ່ ກົດບັງໜຶ່ງ ນ້ຳເປົ່າບັງໜຶ່ງ ນ້ຳເປົ່າບັງໜຶ່ງ. ເອົ້າ ທາງນີ້ກໍບໍ່ຈັກເນາະ ຢືນໃຫ້ເບິດແລ້ວ. ນ້ຳຂ້າຢູ່ໃສ? ໂອ້ໂຫ ເອົານ້ຳເປົ່າໃນກະຕຸກ. ນ້ຳຂ້າຫຼືນ້ຳ ນ້ຳທ່າ ນ້ຳເປົ່າ ນ້ຳເປົ່າອະ. ນ້ຳຂ້າກັບນ້ຳເປົ່າອະ. ວ່າລາວເຂົາເຈົ້ານ້ຳຂ້ານະ. ຈັກເນາະ ຈັກນ້ຳຂ້າ ຂ້ອຍບໍ່ເຄີຍເອີ້ນນ້ຳຂ້າ ນ້ຳລ້າໆ ແລ້ວກໍມາເບິ່ງເຂົ້າປຸ້ນລ້າໆ. ບໍ່ໄດ້ເຂົ້າປຸ້ນເປົ່າກໍບໍ່ຢາກຄືນີ້ແຫຼະ. ແຕ່ເຂົາເວົ້າວ່າ ອັນເດ ຈັງອັນເດອະຫຼອກ ຍັງເດອະຫຼອກ ໄດ້ເດອະຫຼອກ. ມືຈັກເດ້ ຈັງເຂົ້າປຸ້ນເປົ່າ ບໍ່ຈັກເດນີ້ ເຂົ້າປຸ້ນເປົ່າແລ້ວກໍໃສ່ນ້ຳເນາະ. ເອົາ ເປັນບໍ່ຈັກ ເອົາ ເຂົ້າປຸ້ນລ້າໆ ນ້ຳທ່າ ຟັງເວົ້າວ່ານ້ຳຂ້າ. ໄປຫາຂ້າບໍ່ແຮງແລ້ວເນາະ. ມັນເປີດເສຍ ມັນ ນ້ຳຂ້າຢູ່ໃສ? ຊິແລ່ນ ເພິ່ນຊິແລ່ນໄປຫາຂ້າອີກ ວ່າງ່າຍ. ເວົ້າຊ້ຳກັບອັນ ເຂົານັ້ນເດ້ ໃສ່ປະຕູມັນຜູ້ວ່າຜູກຄໍຕາຍວ່າຂ້ອຍບໍ່ມີຂ້າ ແລ້ວເຈົ້າຜູ້ຂ້າຫຼາຍໆ. ເອີ ວ່າຂີ້ຄ້ານ ເຊືອກຜູກຄໍຕາຍກໍໄດ້. ໂອ້ ບໍ່ມີຂ້າ ດຽວຜູ້ໃດຈຶ່ງມີຂ້າ ໃຫ້ປູກຂ້າຫຼາຍໆວ່າ. ຕຸກເດ້ ຕຸກປູກແລ້ວ ຂ້າ ຕົ້ນຂ້າປູກແລ້ວ. ຈັກຊິເກີດບໍ່ເກີດ ຫາກະປູກ ຈັກວ່າຊິບໍ່ມີຂ້າບໍ່ຈັກ. ບໍ່ແຮງເນາະ. ເຮັດຈັ່ງມີຂ້າໃຫ້ປູກຂ້າຫຼາຍໆວ່າ. ປູກຂ້າບໍ່ເປັນລະສະແດງບໍ່ມີຂ້າແລ້ວບາດນີ້. ເພິ່ນທາງອັນເຈົ້າໜ້າທີ່ເພິ່ນມາສັນ ອັນນີ້ແຫຼະ ມາເບິ່ງແຫຼະ ເພິ່ນມາເບິ່ງແຫຼະ. ເພິ່ນເດ້ ກຳລັງມາ ກຳລັງມາບໍ່? ແກ່ກັບຈ້ຳ. ເອີ ຈັກເມຍລາວບໍ່ມີ ລາວຈະເບິ່ງ ນີ້ແຫຼະ ເອົາເມຍກຸງເທບ. ເອີ ລາວມີເມຍເນາະ. ອ້າວ ມີແລ້ວ ເມຍລາວກໍໄດ້ ເດືອນເມຍລາວຝາກມາ ມີເມຍເພິ່ນກໍໄດ້ ແຕ່ເມຍເພິ່ນຝາກນີ້ນະ ເອົາມາສົ່ງ ສົ່ງມາປົວ ສົ່ງມາປົວ. ໄດ້ຊິມແລ້ວໄປແຕ່ງສອງຄົນ. ຄາວນີ້ລາວກໍຝາກມາແລ້ວ ທຳບຸນໃຫ້ຜົວລາວ. ໂອ້ໂຫ ລາວຝາກແລ້ວ ຜົວລາວມີເມຍ. ເມັນຂີ້ ນີ້ ອັນນີ້ເພິ່ນມາແລ້ວ. ເພິ່ນມານີ້ແລ້ວ ເພິ່ນກໍຊິເອົາໄປແລ້ວເນາະ. ແມ່ນໆ ຍັງວ່າ ເພິ່ນຊັນນະສູດ ແຕ່ວ່າເບິ່ງເນາະ. ນີ້ເນາະ ມີແຕ່ຄົນດຽວ ເຂົາຜູ້ນຳກັນຢູ່. ໂດຍ. ໄປຕົກນ້ຳ ຄົນບໍ່ຄົນເປັນໄປຊີ້ນະ. ໂດຍ. ທາງເຈົ້າໜ້າທີ່ບ້ານເພິ່ນກຳລັງມາຕວດເບິ່ງເນາະ ມາຕວດສອບເບິ່ງ ພີ່ນ້ອງ ຈັ່ງເອົາໄປໄດ້ກໍໄດ້. ຢູ່ຫວ່າງນີ້ແຫຼະ ໃຫ້ແມ່ເຖົ້າຊິມຫາ ເປີດກ້ອງເລີຍ ໃຫ້ມັນເບິ່ງຫາ ເປັນເວົ້າຢູ່ບໍ່? ຕັ້ງໃຈແຫຼະ ຕັ້ງໃຈເດີ ດາວຢ່າຄຸຍນຳ ບໍ່ໃຫ້ເຈົ້າຕັ້ງໃຈເວົ້າ. ອ້າຍດາວບໍ່? ກົດກ້ອງໃຫ້ເບິ່ງແດ່ ກົດເອີຍ. ອ້າຍດາວໂທມາ ເພິ່ນຢູ່ໄທພຸ້ນ. ຢູ່ໃສ? ຈັ່ງໃດ? ໃຜໂທມາ? ລຸງລ້ຽງບໍ່? ບໍ່ ອ້າຍ ອັນເປັນນ້ອງຂອງຜູ້ນີ້ ເປັນນ້ອງຜູ້ເສຍນະ. ອ້າຍດາວ ຈັກຢູ່ແຕ່ວ່າ ດາວ ດາວ ນ້ອງ ອ້າຍດາວ ນ້ອງ ແມ່ນ ຮະ ອ້າຍດາວໂທມາຫັ້ນນະ ອ້າຍດາວຜູ້ໂທມານັ້ນແຫຼະ. ເປັນບ້າ ສະຕິຄືສະຕິບໍ່ໄດ້. ເປັນລົດເປັນຫຍັງໄດ້ ອ້າວ ລົດໄຖ ລົດໄຖນີ້ຍາມນີ້ມີແລ້ວ ລົດໄຖ ລົດໄຖມີແລ້ວ ກຳລັງມາເອົາ ໝົດແລ້ວສະໄໝນັ້ນ ມາເອົາ ມາເອົາ ມາບ້ານມາຊ່ວຍເປັນຫັ້ນເປັນນີ້ ມາສະຕິ. ເອີ ເມຍກໍວ່າພໍມາແລ້ວ ແຕ່ວ່າມາຈາລືກັນຫຼາຍຄົນ ໃນບ້ານເພິ່ນມາແລ້ວ ໂຮມມາແລ້ວ ວ່າກັນຈົບ. ຈັ່ງໃດໂຫ ຢ້ານໝູ່ໄດ້ ເຮົາບໍ່ໄດ້ໄປຢອກ. ຄັນພວກນັ້ນມາພ້ອມແລ້ວ ໄປຟ້ອງບໍ່ໄດ້. ເອີ ບໍ່ໄດ້ແລ້ວ ຟ້ອງກໍບໍ່ມີສິດໃນ ບໍ່ມີສິດໃນ ບໍ່ວ່າບໍ່ໄດ້ເຂົ້າບ້ານກໍລຸຍເລີຍແຫຼະເນາະ ບໍ່ເຂົ້າບ້ານໄປທາງໃດ? ໂອ້ຍ ນ້ອຍ ລັດໄປນີ້ເລີຍ ມັນມີທາງເດ້ເນາະ ນຳທາງເນາະ. ກ່ຽວຮຽນເອົາ ໄປທາງ ໄປໃດ? ເອົາ ບໍ່ໄດ້ວ່າປ່າວໄປທາງລົດເນາະ. ໂອ້ຍ ມັນທາງໄປແລ້ວ ມີແຕ່ຫາມແລ້ວ ໝົດບ້ານມາໄປກໍໄປເນາະ ເພາະວ່າພວກໄປບໍ່ໄດ້ແລ້ວກໍເຮົາກໍບໍ່ໃຊ້ລົດ ລົດໄປຖ້າຢູ່ທາງ ຊິຫາມພີ້ແຫຼະ ຫາມພີ້ໄປພີ້ ຫາມເອົາ ລົດໄປແລ້ວໄປຈອດ ເອີ ທາງຄືນໂພຍລະ ມັນມີຢູ່ດອກໂອກາດ. ໂອ້ຍ ພໍດີມັນໃຫຍ່ນະ ບ້ານນ້ອຍມັນທາງຢູ່ທາງຢູ່ແລ້ວ ບ້ານນ້ອຍ ທາງເດີມຢູ່ແລ້ວ ໄປຕາມທາງນີ້ແຫຼະ ເອົາ ເພິ່ນຫຼາຍຄົນກໍວ່າໄດ້ ເພິ່ນວ່າໄດ້ ບ້ານເມືອງເຂົາທາງຈົງທາງຫຼວງ ຊົນນັ້ນເດ້ຈ້ະ ໄປເນາະ ວ່າຕົກ ແມ່ນ ເຂົາບໍ່ໃຫ້ເຮັດຫຍັງນີ້ ເຂົາວ່າຈົງທາງຫຼວງນີ້. ມັນເລີຍວ່າໃຫ້ນີ້ໂຮມມາ ພໍ່ບ້ານມາກ່ອນ ກຳລັງເຄຍທາງກັນໄປ. ທາງຫຼວງຈະບໍ່ໄດ້ ຄັນພໍ່ບ້ານບໍ່ມານີ້ ໂຮມບໍ່ມານີ້ ກໍຊິບໍ່ໄດ້ ຄັນພວກນັ້ນມາໄດ້ແລ້ວໄດ້. ດຽວເດ້ ມັນທາງບ້ານນອກ ມັນທາງນີ້ຊາດຢູ່ແລ້ວ ທາງມັນໄດ້ຊາດແລ້ວ. ເອີ ມັນມາທີ່ໂນ່ກໍມາຫັ້ນ ບ້ານນ້ອຍຈະບໍ່ເວົ້າແລ້ວນັ້ນ ທາງມັນທາງຫຼວງຢູ່ແລ້ວນັ້ນ ທາງໃຫຍ່ ອັນນີ້ຄັນຈະເຂົ້າໄປ ຄືບ້ານເດີ ຄັນວ່າຄົນຕາຍກໍບ້ານກັນໄປລູກແລ້ວ ບໍ່ໄດ້ ກະເຜືອກແລ້ວ ເພາະມັນມີໂຮງໝໍແລ້ວ ຕາຍກໍເລີຍ ບ້ານເຮືອນເຂົານີ້. ມີແຕ່ວ່າຄັນວ່າເຈົ້າຢາກເອົາເຂົ້າບ້ານ ມັນຊິໄດ້ຫາອາຈານມາສູດເດ້. ເອີ ເຈັດຈານຜູ້ໃດ ໝໍ ທາງອາຈານໝໍເພິ່ນເວົ້າແລ້ວພີ່ນ້ອງເອີຍ. ຕາມແມ່ມັນຊິເຂົ້າໄປຜ່າບ້ານ ບໍ່ໄດ້ເລີຍ ຄືບໍ່ໄດ້ໂລດນະ. ທາງອາຈານອັນໝໍໃນບ້ານພີ່ນ້ອງເອີຍ ທາງເຖົ້າແກ່ ມັນເວົ້າຫຼາຍຄວາມນີ້ ເພິ່ນເອົາບໍ່ໄດ້ແລ້ວກໍຕຽມ ເຖົ້າແກ່ໃນບ້ານນັ້ນແຫຼະພີ່ນ້ອງ. ທາງເຄີຍທ່ຽວຢູ່ ຕະກີ້ກໍຫ້າມຄືກັນ ເອົາລົດໃຊ້ຕະກີ້ ໂນ່ ມີແຕ່ລົດໄຖໄປລັດພຸ້ນເລີຍ ຫ້າມໄປ ເວລາກໍຫ້າມມາ ບໍ່ຮູ້ສັດບໍ່ ເຮັດໄດ້ສັດ ປ່າໄປເລີຍ ຫ້າມລັດປ່າໄດ້ບັດນີ້. ມີແຕ່ວ່າທາງເຂົາຈົ່ງວ່າທາງ ເດີມ ເຂົາຊິມາຈົ່ງວ່າມີຢູ່ແລ້ວທາງຈົ່ງວ່າ ຕ້ອງໄດ້ທາງ ບໍ່ໄປນີ້ກໍໄປຫັ້ນແລ້ວນະ. ເອີ ນີ້ມັນງ່າຍເນາະ ໄປພຸ້ນໂລດ. ໂອ້ຍ ອັນນີ້ເຈົ້າຜູ້ທາງອັນນີ້ ທາງເພື່ອໄປບໍ່ມັນງ່າຍ ໄປຈັກເທື່ອຊະ. ເອີ ແລ້ວມັນມີທາງຢູ່ເດ້ ພາບ້ານເອົາລົດໄປທາງພຸ້ນ ທາງຫຼວງເນາະ ທາງຫຼວງ ເລາະທາງກ່ອນ ເຈັດອົງແປດອົງ ບໍ່ຈັກໄປຫາແລ້ວພໍແຮງອີກ. ເອົາແລ້ວ ຊ່າງເວົ້ານີ້ຄືຊິແລ້ວນີ້ ໄປກໍມັນແລ້ວນະ ແລ້ວ ແມ່ນ ເອົາໄປຊິກັນຫຍັງສາ ເຫັນວ່ານັ້ນແຫຼະ ພາກັນແຕ່ງຕັ້ງກັນໄປທາງກ່ອນ ຈະເຂົ້າໄປຕຳບົນ ນີ້ໄດ ມັນທາງໄປໄດ້ ທາງໄປໄດ້ ເຫັນວ່າບໍ່ໃຫ້ເຂົ້າບ້ານ ຕ້ອງທາງ ໄປທາງ ເພາະຢ້ານມັນຫົກແຖວເຈວັດ. ບໍ່ໄດ້ໄປເຈວັດນັ້ນນີ້ນະ ນີ້ກໍເຈົ້າອະນາດເຈົ້ານະ ນີ້ຈຶ່ງໄລ່ເຂົ້ານັ້ນ ເຈົ້າຈະໄດ້ຈະກໍບອກ ເພິ່ນຊິຫາ ສຳລັບເບິ່ງທາງພີ່ນ້ອງ ເຂົ້າເສັ້ນທາງອັນພາວັດເນາະ ຖ້າວ່າຊິຄຸຍກັນໄດ້ນະ ທາງພາວັດນີ້ແຫຼະພີ່ນ້ອງ ມີທາງອີກທາງໜຶ່ງ. ເອີ ໃຫ້ເພິ່ນມັດກ່ອນ ໃຫ້ເພິ່ນມັດກ່ອນ. ເອີ ເພິ່ນຜູກແຂນບໍ່? ແຂນ ເຂີຍ ໄປທາງພໍ່ໄດ້ຜູກ ໂຄ້ງດ້ວຍນະ ໂຄ້ງນາບໍລິເວນ ຄືທີ່ລາວຝັນນັ້ນ ອະໄລ ອັນນັ້ນຈອກເສຍ ລາວຄຸຍກັບພະເດ ທະເລນີ້ຍັງກູເຍອະ ຊັດເຈນເລີຍ. ເອີ ບໍ່ຫຼາຍ ສຽງຕາມມະນາຫຼວງເນາະ. ກຳລັງຊິແມ່ນເດີພີ່ນ້ອງ ບາດນີ້ ໃສ່ໃສ່ ເອີ. ມີຕາເນຍເນາະ. ກະແມ່ນກັບເງິນອັດແຫຼະ. ປະລະ ຄັນໂຕປະລະອັດກະປະລະລຽນກະໄດ້ ເອົາເງິນລຽນກະໄດ້. ໄດ້ ເອົາໄປເລີຍ ເອົາເງິນໃບພັນເຮົາກະເປັນຄືກັນ. ໃຊ່ ໃຊ່ ຕຽມຊິຫາມໄປພີ່ນ້ອງເນາະ ຫາມເມືອອອກໄປທາງ ພາບ້ານກະເຂົ້າບໍ່ໄດ້ ຢູ່ກັບການຕັດສິນໃຈຂອງເຖົ້າແກ່ໃນໂຮມເພິ່ນພີ່ນ້ອງ. ມັນຄະລຳເພິ່ນວ່າເນາະ ເຂົ້າພາ ອັນນີ້ຕາມຄອງບ້ານເຮົາພີ່ນ້ອງເນາະ. ເທມົນ ເທມົນ ຕັດຜ້າຂາວບາດ ເດີ ປາດຖືກມືກັນເດີ. ຈີກຂວ້າງໂລດ ບໍ່ໄດ້ໄກບໍ່ ບໍ່ໄດ້ໄກ. ນ້ຳຫ້ອງບໍ່ ກ່ຽວຄູ່ກັນ ລົງໄປເດີ ຂຶ້ນໄປເດີ ລົງຫ້ອງ ເຫັນບໍ່ຢາກຂຶ້ນເລາະຕາມຫ້ອງນີ້ກະໄດ້. ເອົາ ມັນໃກ້ໆເນາະ ເລາະຕາມຫ້ອງກະເອົາເນາະ. ເອົາແຫຼະ ກະບໍ່ໄກປານໃດເນາະ ໄປເຈີກັນຍັດໝົດ. ເອົາອັນນີ້ຊອດເຂົ້າກ່ອນນີ້ ປ່ອຍ ປ່ອຍໂຍມ. ແນວນີ້ແຫຼະ ເຂົາເຮັດແຕ່ເຮົາ ມັນແຕ່ບາດແຕ່ຫຍັງ ມັນນີ້ ຕົກຢູ່ໃສ ງານຢູ່ໃສ ແມ່ນບໍ່? ໜຶ່ງມາເຂົາປ້ຳໄມ້ເຄີຍ ບໍ່ມັດມ້ຽນ ມັດມ້ຽນບໍ່ຄັກແນ່ ຈະບໍ່ແໜ້ນແລ້ວເນາະ. ລູກຕາເຂົາກິນຄວາຍ ລູກຕາເຂົາກິນຄວາຍ ຮີດບ້ານບໍ່ໃຫ້ໄດ້ງານ. ມັນມີຄວາຍບໍ່? ມີຄວາຍບໍ່? ຄວາຍບໍ່? ອັນນີ້ຄື ສະບັດນີ້ນະ ລຳຕາຢູ່ດິນລຳ ເລີຍ ເລີຍ ເອົາໄວ້ຫຍັງ ຄົນຍັງມາບໍ່ຄົບບໍ່? ອັນນີ້ຍັງມາບໍ່ຄົບ ຍາມວຽກເນາະ ຍາມນາເດ້. ກ່ຽວຄັກແນ່ເດີ ມັດຄັກໆ ກ່ຽວຄັກແນ່ເດີ ບັດມັນໜັກແລ້ວມັນລຸຍໄດ໋ ຫຼຸດໄດ້ເນາະ. ເສຍຄ່າໃຊ້ຈ່າຍ ບໍ່ສູດເຮົາກໍຢູ່ນີ້ແຫຼະ ວ່າໄດ້ທັນມື້ອື່ນ ສູດ ມື້ອື່ນບໍ່? ແມ່ນ ເພິ່ນຊິມາ ຄັນບໍ່ສູດມັນກໍຢູ່ນີ້ແຫຼະ. ຕ້ອງໄດ້ສູດແລ້ວເນາະ ຊ່ອຍໃຫ້ມັນຍັບງ່າຍໃຈຊ່ວຍໄປ ມາສອງຄົນ. ອັນນີ້ທາງຄົນທ່ຽວຊ້ຳເນາະ ທາງເຂົາທ່ຽວໄປນາເລີຍ ທາງເຂົາເຈົ້າທ່ຽວໄປນາ. ຊວນເນາະ ໃຫ້ໄປໄຖນາຊ່ວຍ ນີ້ເລີຍ ເອີຍ ບາດນີ້ ກັບແມ່ກັບລູກກັບຫຼານບາດນີ້ ໄປຕັ້ງທີມຊາດຕົ້ນໆແລ້ວບໍ່? ເນາະ ບໍ່ ຜ່ານທີມຊາດຕົວໃຕ້ເລີຍເນາະ. ໂອ້ ຕົວໃຕ້ພຸ້ນແຫຼະ ຕົວໃຕ້ພຸ້ນແຫຼະ ຕາມທາງຫຼວງ ແຫຼະ. ເຂົາກໍພິກນີ້ ບໍ່ ເຂົາເລາະ ໄປ ເຂົາກໍວິຊາຍາຄູນີ້ໄດ້ ແລ້ວຫຼັງ ໂຄມເດີ ໂຄມເດີ ຕຽມໂຄມເດີ ໂຄມມັນຫຼາຍໜ່ວຍແລ້ວບໍ່? ແລ້ວ ຖືໄປເດີ ນ້ຳອັນນັ້ນ ນ້ຳທີ່ນີ້ເດີ. ແລ້ວພີ່ນ້ອງ ບາດນີ້ເດີພີ່ນ້ອງເດີ ສຳລັບຄລິບນີ້ ນ້ອງຫຼ້າຂໍຕົວໄປກ່ອນເດີພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ດຽວຂໍຕົວໄປກ່ອນພີ່ນ້ອງ ບາຍບາຍ ສະບາຍດີເດີ.